ຄັນບ່າວນັອດໄດ້ ເພິ່ນວ່າລົດຫຼູພີ່ນ້ອງນີ້ ເບິ່ງຕິນີ້ ເພິ່ນບໍ່ເຄີຍໄດ້ລົດ ເພິ່ນບໍ່ເຄີຍໄດ້ລົດ ແຕ່ສຳລັບບ່າວນັອດນີ້ ຄັນໄດ້ຊ່ຳນີ້ລົດຫຼູແລ້ວ. ໂອ້ ແຮງຍິ່ງໄປໄດ້ຍີ່ຫໍ້ຂອງໄທ ຂອງ ໂຕໂຍຕ້າ ອີຊູຊູເນາະ ແຮງຊິຫຼູຄັກ. ປາໂທ້ ພີ່ນ້ອງເນາະ ນີ້ຄືຈາກປາກບ່າວນັອດທີ່ວ່າບໍ່ເຄີຍໄດ້ລົດ ຄວາມໃຝ່ຝັນຂອງເພິ່ນ ເພິ່ນກໍຢາກໄດ້ລົດໂຕໂຍຕ້າຍີ່ປຸ່ນເພິ່ນແຫຼະພີ່ນ້ອງເນາະ ແຕ່ຖ້າເພິ່ນໄດ້ລົດຍີ່ຫໍ້ຮຸນໄດແບບນີ້ ເພິ່ນວ່າລົດຫຼູແລ້ວພີ່ນ້ອງເນາະ ເພິ່ນດີໃຈແລ້ວພີ່ນ້ອງເນາະ. ໂອ້ ດີໃຈແລ້ວ ດີໃຈພີ່ນ້ອງເນາະ ນີ້ຄືຈາກປາກບ່າວນັອດທີ່ບໍ່ເຄີຍມີລົດໃຫຍ່ພີ່ນ້ອງເນາະ ສ່ວນໃຫຍ່ທີ່ວ່າມີແຕ່ລົດໄຖນາເດີນຕາມ ລົດໄຖນາ ແຕ່ກໍໃຊ້ຂອງໄທຢູ່ ຂອງໄທ ກັບມໍເຕີໄຊ ແມ່ນ ພວກເວບ 100 ເນາະ ເວບ 100 ກໍຂອງໄທ ຂອງໄທເບິດ. ແຕ່ລົດໃຫຍ່ຍັງບໍ່ເຄີຍໄດ້ເທື່ອ ຍັງບໍ່ເຄີຍໄດ້ ແຕ່ໃນຄວາມໃຝ່ຝັນກໍຢາກໄດ້ຂອງຍີ່ປຸ່ນ ໄດ້ຂອງຍີ່ປຸ່ນ ຣີໂວເນາະ. ແມ່ນ ໆ ໂຕທັອບພຸ້ນແລ້ວເວີຍ ສີ່ປະຕູແບບແອເຢັນໆ ອັນນີ້ແອມີບໍ່ນີ້ ເຈົ້າວ່າ? ໂອ້ຍ ແອມັນ ບໍ່ມີ ຂ້ອຍວ່ານີ້ ອາໄສອາກາດເຂົ້າຢ່າງດຽວ ລົມເນາະ. ແມ່ນ. ນີ້ພີ່ນ້ອງ ໃນລາຄາ 80,000 ບາດ ດຽວນີ້ເພິ່ນຕ້ອງການຂາຍ ແຕ່ວ່າຍັງບໍ່ມີໃຜມາຊື້ ຮຸນໄດທີ່ສີ່ປະຕູທີ່ບ້ານບ່າວໄຊນຳເຂົ້າເນາະ. ຄັນສົມມຸດວ່າເຈົ້ານີ້ ຄັນໃຫ້ຊື້ເຈົ້າກໍບໍ່ຊື້ບໍ່? ຊື້ໂຕໃໝ່ດີກວ່າເນາະ. ຊື້ໂຕໃໝ່ດີກວ່າ ສຳລັບເຈົ້າໃດ໋. ແມ່ນ. ສຳລັບຂ້ອຍ ຂ້ອຍກໍວ່າຊິບໍ່ຊື້ນີ້ ຂ້ອຍວ່າ ກໍຊື້ມໍເຕີໄຊຊິໄດ້ດີກວ່ານີ້ເນາະ. ໂອ້ ຊື້ມໍເຕີໄຊຍັງໄຄກວ່ານະ ເຂົາບໍ່ຄ່ອຍນິຍົມກັນນະ ລຸ້ນນີ້ບໍ່ຄ່ອຍເຫັນ ເບິດແຫຼະເນາະ. ແຕ່ຄົນທາງລາວເຮົາພັດຍັງນຳໃຊ້ ຄືຈັ່ງຊີ້ແຫຼະນີ້ ໜຶ່ງມາ ເງິນບໍ່ເຖິງບໍ່ ຄືເພິ່ນຄືຢາກຊື້ແຕ່ຮຸນໄດ ຮຸນໄດກໍບໍ່ແມ່ນວ່າລຸ້ນໂຕໃໝ່ເນາະ ແຕ່ປີ 2095 ເນາະ. ປະມານນີ້ໃດ໋ພີ່ນ້ອງ ປະມານນັ້ນແຫຼະ 95 ຫາປີ 2000 ພີ່ນ້ອງ 27 28 ປີແຫຼະ. ປີນີ້ປີ 2025 ເດ້ ເພິ່ນກໍຊື້ມືສອງຄືກັນ ມືສອງອີກ ຊື້ແຕ່ດົນນັ້ນແຫຼະ ນີ້ໃດ ແຕ່ບ່າວນັອດຍັງອາຍຸ 5 ປີຢູ່ແລ້ວ ຄັນນີ້ໃດ. ແມ່ນ. ປ້າ ບ່າວນັອດເທົ່າໃດ ຈັກປີແລ້ວຕອນນີ້? ຕອນນີ້ກໍ 23 ປີ ແລ້ວ. ປ້າໂທ້ 24 25 20 ກວ່າປີ ຕີເປັນ 20 ປີເນາະ. ແມ່ນ ຈຳຈື່ດາວໆ ຕອນທີ່ລາວຊື້ມາລົດຄັນນີ້ ຕອນນັ້ນກໍຍັງນ້ອຍ. ປ້າໂທ້ ພີ່ນ້ອງເນາະ ບໍ່ຮູ້ວ່າ ຢູ່ໄທມີບໍ່ແບບນີ້? ໂອ້ຍ ບ່າວໄຊບໍ່ເຄີຍເຫັນລົດລຸ້ນນີ້ຢູ່ໄທ ສີ່ປະຕູຈັ່ງຊີ້ ລົດຮຸນໄດນີ້ບໍ່ມີນະ. ມີແຕ່ຍີ່ຫໍ້ຫຍັງ ຍີ່ຫໍ້ຍີ່ປຸ່ນ. ໂອ້ຍ ໂຕໂຍຕ້າ ອີຊູ ມັດດ້າ ມັນພຸ້ນແລ້ວ. ນີ້ບ້ານເຮົາຮ້ອງລົດຫຼູບໍ່ນີ້? ຄັນເຈົ້າໄດ້ລົດຫຼູບໍ່? ໂອ້ ກໍຫຼູພໍສົມຄວນແລ້ວ. ນີ້ ເວົ້າອີ່ຫຍັງກໍໄດ້. ແມ່ນ. ຖ້າເຈົ້າໄດ້ລົດຫຼູບໍ່ນີ້? ໂອ້ ນີ້ຈາກປາກບ່າວນັອດວ່າລົດຫຼູ ພີ່ນ້ອງເອີຍ. ລາວເຮົາເນາະ. ສຳລັບບ່າວນັອດຖ້າໄດ້ລົດຫຼູແລ້ວພີ່ນ້ອງ. ແຕ່ວ່າແຮງດີໄປໄດ້ຍີ່ຫໍ້ຍີ່ປຸ່ນ ແຮງຫຼູຄັກ ຍີ່ຫໍ້ໄທ. ປາ ແຕ່ວ່າຂະໜາດເງິນບໍ່ເຖິງກໍຍັງໄດ້ຍີ່ຫໍ້ຂອງເກົາຫຼີ ຍັງວ່າຖືວ່າພໍສົມຄວນ. ນີ້ລົດເກົາຫຼີນີ້ ເພິ່ນນຳເຂົ້າໂດຍແບບລາວໂດຍຕົງເດ້ ເພິ່ນປະກອບຊິ້ນສ່ວນຢູ່ລາວ ນຳແບບວ່າເອົາແບບໂຄງສ້າງມາຈາກເກົາຫຼີ ແບບຊິ້ນສ່ວນແລ້ວມາປະກອບຢູ່ລາວ. ແມ່ນ. ນີ້ລົດຢູ່ຍີ່ປຸ່ນກໍປະມານ ເພິ່ນກໍບໍ່ແມ່ນມືແລກດອກ ເພິ່ນໃຊ້ 2-3 ປີແລ້ວ ເພິ່ນກໍເທີນໆອອກ. ເພາະວ່າລົດລຸ້ນນັ້ນນະກໍແຕ່ຫຼາຍປີແລ້ວ ລົດລຸ້ນນັ້ນຫຼາຍປີແຮງ. ທີ່ບ່າວໄຊທີ່ໄດ້ສຶກສາເບິ່ງເນາະ ລົດລຸ້ນນີ້ກໍເກືອບ 25 ປີແລ້ວພີ່ນ້ອງເນາະ ທີ່ບ່າວໄຊສຶກສາມາກໍຄືໃນລາຄາ 80,000 ຄັນບ່າວນັອດໄດ້ ເພິ່ນວ່າລົດຫຼູພີ່ນ້ອງນີ້ ເບິ່ງຕິນີ້ ເພິ່ນບໍ່ເຄີຍໄດ້ລົດ ເພິ່ນບໍ່ເຄີຍໄດ້ລົດ. ແຕ່ສຳລັບບ່າວນັອດນີ້ ຄັນໄດ້ຊ່ຳນີ້ລົດຫຼູແລ້ວ. ໂອ້ ແຮງຍິ່ງໄປໄດ້ຍີ່ຫໍ້ຂອງໄທ ຂອງ ໂຕໂຍຕ້າ ອີຊູຊູເນາະ ແຮງຊິຫຼູຄັກ. ປາໂທ້ ພີ່ນ້ອງເນາະ ນີ້ຄືຈາກປາກບ່າວນັອດທີ່ວ່າບໍ່ເຄີຍໄດ້ລົດ ຄວາມໃຝ່ຝັນຂອງເພິ່ນ ເພິ່ນກໍຢາກໄດ້ລົດໂຕໂຍຕ້າຍີ່ປຸ່ນເພິ່ນແຫຼະພີ່ນ້ອງເນາະ ແຕ່ຖ້າເພິ່ນໄດ້ລົດຍີ່ຫໍ້ຮຸນໄດແບບນີ້ ເພິ່ນວ່າລົດຫຼູແລ້ວພີ່ນ້ອງເນາະ ເພິ່ນດີໃຈແລ້ວພີ່ນ້ອງເນາະ. ໂອ້ ດີໃຈແລ້ວ ດີໃຈພີ່ນ້ອງເນາະ ນີ້ຄືຈາກປາກບ່າວນັອດທີ່ບໍ່ເຄີຍມີລົດໃຫຍ່ພີ່ນ້ອງເນາະ ສ່ວນໃຫຍ່ທີ່ວ່າມີແຕ່ລົດໄຖນາເດີນຕາມ ລົດໄຖນາ ແຕ່ກໍໃຊ້ຂອງໄທຢູ່ ຂອງໄທ ກັບມໍເຕີໄຊ ແມ່ນ. ພວກເວບ 100 ເນາະ ເວບ 100 ກໍຂອງໄທ ຂອງໄທເບິດ. ແຕ່ລົດໃຫຍ່ຍັງບໍ່ເຄີຍໄດ້ເທື່ອ ຍັງບໍ່ເຄີຍໄດ້ ແຕ່ໃນຄວາມໃຝ່ຝັນກໍຢາກໄດ້ຂອງຍີ່ປຸ່ນ ໄດ້ຂອງຍີ່ປຸ່ນ ຣີໂວເນາະ. ແມ່ນ ໆ ໂຕທັອບພຸ້ນແລ້ວເວີຍ ສີ່ປະຕູແບບແອເຢັນໆ ອັນນີ້ແອມີບໍ່ນີ້ ເຈົ້າວ່າ? ໂອ້ຍ ແອມັນ ບໍ່ມີ ຂ້ອຍວ່ານີ້ ອາໄສອາກາດເຂົ້າຢ່າງດຽວ ລົມເນາະ. ແມ່ນ. ນີ້ພີ່ນ້ອງ ໃນລາຄາ 80,000 ບາດ ດຽວນີ້ເພິ່ນຕ້ອງການຂາຍ ແຕ່ວ່າ ຍັງບໍ່ມີໃຜມາສະເໜີເລີຍພີ່ນ້ອງເນາະ ຍັງບໍ່ມີໃຜຢາກມາຕີລາຄາ ຫຼືວ່າຕໍ່ລອງພີ່ນ້ອງເນາະ. ຕອນນີ້ ມັນເຖົ້າລະ ຄືວ່າອາຍຸໃຊ້ງານກໍພໍສົມຄວນພີ່ນ້ອງ 20 ປີ ຖາມວ່າ 20 ປີນີ້ກໍສົມຄວນເນາະ ຈາກເດັກນ້ອຍສູ່ໄວລຸ້ນພຸ້ນແຫຼະນີ້ເນາະ. ເບິ່ງເອົານີ້ ສີແຖວນີ້ເນາະ ຖ້າຊິເປັນຂອງຍີ່ຫໍ້ຂອງຍີ່ປຸ່ນແຮງຊິທົນເນາະ. ທົນ ທົນ ແຕ່ວ່າມັນກໍຄວາມສະພາບຂອງມັນກໍຍັງແຮງ. ນີ້ພີ່ນ້ອງເນາະ ແຕ່ໝໍນີ້ຢາກໄປແລ້ວ ແຮງກໍຢາກໄປແລ້ວ. ນີ້ແຫຼະພີ່ນ້ອງເນາະ ດຽວບ່າວໄຊຊິໃຫ້ເບິ່ງແຖວນີ້ ພາຍໃນກໍບໍ່ຈະກ້າເບິ່ງແລ້ວ ມັນມີລົດເນາະ ຖ່າຍແຕ່ພາຍນອກ ເບິ່ງແຕ່ໃນລາຄາຂອງໃນລາວ ໃນລາຄາ 7-8 ໝື່ນບາດຕອນນີ້ເນາະ. ໃຜສົນໃຈ ຫຼືວ່າຕ້ອງການເນາະ ໃຜຢາກໄດ້ໄປຢູ່ທົ່ງໄຮ່ທົ່ງນາ ຕິດຕໍ່ກໍໄດ້ ບ່າວນັອດວ່າຮັບຮອງ ຕິດຕໍ່ກໍໄດ້ ເນາະພີ່ນ້ອງເນາະ. ນີ້ຄືລົດຍີ່ຫໍ້ຮຸນໄດ ນຳເຂົ້າລາວໂດຍຕົງພີ່ນ້ອງ. ນີ້ຄືໂລໂກ້ມັນເນາະ ນີ້ຊິເນາະ ຍີ່ຫໍ້ຮຸນໄດ ສີ່ປະຕູ ແຕ່ບໍ່ຮູ້ວ່າປະເທດໄທມີບໍ່ລຸ້ນນີ້ເນາະ ສີ່ປະຕູລຸ້ນນີ້. ແຕ່ສຳລັບບ່າວໄຊເຫັນຢູ່ປະເທດໄທນີ້ ສ່ວນໃຫຍ່ຫົວແບບນີ້ຢາກເປັນລົດກະປ໋ອງເນາະ. ລົດກະປ໋ອງເດ້ ຄ້າຍໆລົດກະປ໋ອງເນາະ. ຢູ່ປະເທດໄທນີ້ ບ່າວໄຊເຫັນຫົວແບບນີ້ລົດກະປ໋ອງ ແຕ່ລົດກະປ໋ອງແຖວຊິນ້ອຍ ບາງບອນ. ບ່າວໄຊໄປຢູ່ບາງບອນແຖວນັ້ນ ແຖວສາຍ 3 ນີ້ກໍມີຢູ່ ລົດກະປ໋ອງເນາະ. ແຕ່ຢູ່ລາວຄືຍີ່ຫໍ້ຮຸນໄດຂອງລາວທີ່ນຳເຂົ້າໂດຍຕົງສະເພາະເກົາຫຼີ ທີ່ວ່າໄປປະເທດອື່ນບໍ່ໄດ້ ກະມານຳໃຊ້ທີ່ລາວ. ທີ່ລາວນີ້ຊິຄົນນິຍົມຮຸນໄດຫຼາຍເນາະ. ອອກມາລຸ້ນໃດກໍມີແຕ່ຮຸນໄດ ດາວແມ່ນກໍບໍ່ແມ່ນດາວຖືກໆເດ້. ໂອ້ ໂຕໃໝ່ນີ້ 5-6 ແສນເນາະ ໂດຍສະເພາະດາວ ດາວນີ້ແພງທີ່ສຸດ ແຮງກິນໄປເລື້ອຍໆ ດາວນີ້ສຸດຍອດ. ລົດລາຄາ 2-3 ແສນນີ້ 4 ແສນນີ້ 8 ແສນ ທາງທີ່ດີມີເງິນນີ້ຊື້ສົດເລີຍ ຊື້ສົດ. ຄັນໄດ້ໂຕທັອບ ໂຕຍີ່ຫໍ້ດີໆ ກໍໃຊ້ໂຕໂຍຕ້າ ອີຊູ ກໍຍັງພໍໃຈເດ້ ດາວກໍໄດ້. ນີ້ມາດາວລົດຮຸນໄດ ບ່າວໄຊວ່າບໍ່ຄຸ້ມ ບ່າວໄຊວ່າບໍ່ຄຸ້ມເລີຍແຫຼະ. ຄຸນນະພາບເນື່ອງຈັກກໍສູ້ຂອງໄທບໍ່ໄດ້ ຂອງຍີ່ປຸ່ນບໍ່ໄດ້. ມັນຢາກຊຸດໂຊມໄວເນາະ. ຖາມວ່າຊຸດໂຊມເລັວກະຄວາມຄຸນນະພາບ ຄວາມແຮງ ເລື່ອງຄວາມແຮງ ອາໄຫຼ່ ອາໄຫຼ່ແບັດເຕີຣີ ເຫັນລາວສ່ວນມາກລາວປ່ຽນຕະຫຼອດເດ້. ນັ້ນແຫຼະ ອາໄຫຼ່ສ່ວນໜຶ່ງບໍ່ທົນຄືຂອງໄທ ຂອງໄທພີ່ນ້ອງ ປ່ຽນທີໜຶ່ງກະບໍ່ໄດ້ຄຸ້ມດອກອາໄຫຼ່ ບໍ່ໄດ້ແມ່ນຂອງຖືກ ອາໄຫຼ່ກະລາຄາສູສີກັບລົດໂຕໂຍຕ້າ ໃກ້ຄຽງກັນເດ້ພີ່ນ້ອງ. ອາດຊິຖືກກວ່າ ແຕ່ວ່າກະໃກ້ຄຽງກັບເໝືອນໂຕໂຍຕ້າ ບາງອັນກະຊິ້ນສ່ວນກະເປັນ 2-3 ພັນຄືກັນເນາະ. ແຕ່ວ່າຄົນລາວເລືອກບໍ່ໄດ້ ເລືອກບໍ່ໄດ້ ບໍ່ມີເງິນ. ສຳລັບເງິນແສນຊິໄດ້ຊື້ແຕ່ຮຸນໄດ. ຖ້າມີເງິນລ້ານກໍຊິໄດ້ໂຕໂຍຕ້າ ໂຕໃໝ່ໆເນາະ ທີ່ສຳລັບບ່າວໄຊເຫັນມາເນາະ. ນີ້ແຫຼະ ບ່າວໄຊກັບບ່າວນ້ອຍຊິຈົບຄລິບໄວ້ພຽງສ່ຳນີ້ເນາະ. ນີ້ລົດຄືຍີ່ຫໍ້ຮຸນໄດໃນລາຄາ 80,000 ບາດ ບ່າວໄຊຄິດວ່າຈະຊື້ຕົວໃໝ່ ໄມ່ຊື້ ຖ້າເປັນໄປໄດ້ບ່າວໄຊຊິຢາກໄດ້ລົດວີໂກ້ເນາະ ບໍ່ຢາກໄດ້ລົດລຸ້ນນີ້ພີ່ນ້ອງເນາະ. ບ່າວໄຊກັບບ່າວນ້ອຍຊິຈົບຄລິບໄວ້ພຽງສ່ຳນີ້ ກາບຄຳວ່າສຳບາຍດີ.